ຖ້າເຈົ້າຍັງບໍ່ຮູ້ສີ່ສິ່ງນີ້, ເຈົ້າຢ່າຟ້າວລົງມືລ້ຽງປາດຸກເດັດຂາດ. ໜຶ່ງ ຕະຫຼາດ, ສອງ ອາຫານ, ສາມ ແນວພັນ, ສີ່ ນ້ຳ. ອັນທີໜຶ່ງເນາະ, ຕະຫຼາດເຈົ້າຢູ່ໃສເນາະ? ເຖິງເຈົ້າຊິລ້ຽງເກັ່ງສ່ຳໃດ, ຖ້າເຈົ້າບໍ່ມີຕະຫຼາດ, ຂາດທຶນແນ່ນອນເນາະ ໃນການລ້ຽງປາດຸກ. ກ່ອນທີ່ຈະລ້ຽງຕ້ອງຮູ້ກ່ອນວ່າເຈົ້າຈະລ້ຽງໄປແລ້ວເຈົ້າຈະຂາຍກັບໃຜ, ຂາຍຢູ່ໃສ, ລາຄາເທົ່າໃດເນາະ ແລະ ແມ່ນໃຜເປັນຄົນຮັບຊື້. ສອງ ອາຫານໂປຣຕີນເທົ່າໃດ? ປາດຸກເຮົາຈະໃຫຍ່ໄວ ຫຼື ຊ້າຂຶ້ນກັບອາຫານເປັນຫຼັກເນາະ. ລູກປາຄວນໃຫ້ອາຫານຢ່າງຕ່ຳໂປຣຕີນ 30 ຫາ 35% ແລ້ວປາໃຫຍ່ເນາະ ຄວນໃຫ້ 25 ຫາ 30%. ຖ້າວ່າເຮົາໃຫ້ອາຫານຜິດສູດເນາະ ປາຈະໃຫຍ່ຊ້າ ແລ້ວກະເປືອງຕົ້ນທຶນເນາະ. ອັນທີສາມ ສາຍພັນເນາະ, ສາຍພັນແບບໃດທີ່ຈະເໝາະກັບເຈົ້າ? ບໍ່ແມ່ນປາດຸກທຸກສາຍພັນເນາະ ຈະເໝາະສົມກັບທຸກຄົນເນາະ. ຕ້ອງໄດ້ເລືອກສາຍພັນທີ່ເຕີບໃຫຍ່ໄວເນາະ ແລ້ວກະທົນທານພະຍາດໄດ້ດີ ແລ້ວກະເໝາະກັບຕະຫຼາດພື້ນທີ່ຂອງເຈົ້າເນາະ. ອັນທີສີ່ເນາະ, ນ້ຳດີພໍແລ້ວບໍ່ເນາະ? ຕໍ່ໃຫ້ມີພັນດີ ອາຫານດີເນາະ, ຖ້ານ້ຳບໍ່ດີ ປາກໍຈະບໍ່ໃຫຍ່ເນາະ. ຄ່າຂອງນ້ຳທີ່ດີກໍຄື pH ຢູ່ລະຫວ່າງ 6.5 ຫາ 8.5, ອົກຊີເຈນໃນນ້ຳໃນບໍ່ເນາະ ບໍ່ຄວນຕ່ຳກວ່າ 3 ມິລລີກຣາມຕໍ່ລິດເນາະ, ແລ້ວກໍຄ່າແອມໂມເນຍຕ້ອງໃຫ້ຕ່ຳທີ່ສຸດເນາະ. ນ້ຳດີປາກິນເກັ່ງເນາະ, ໃຫຍ່ໄວ ແລ້ວກະຕາຍໜ້ອຍ. ສະຫຼຸບເນາະ, ຕະຫຼາດບວກອາຫານບວກສາຍພັນບວກຄຸນນະພາບນ້ຳເທົ່າກັບກຳໄລເນາະ. ຂາດຂໍ້ໃດຂໍ້ໜຶ່ງ ໂອກາດຂາດທຶນມີສູງຫຼາຍເນາະ. ລ້ຽງປາດຸກບໍ່ຍາກ, ແຕ່ການລ້ຽງໃຫ້ມີກຳໄລຕ້ອງຮູ້ສີ່ສິ່ງນີ້ກ່ອນ, ກ່ອນເຈົ້າຈະລົງມືລ້ຽງ. ຂໍຝາກໄວ້ກັບຜູ້ທີ່ກຽມທີ່ຈະລ້ຽງປາດຸກໄວໆນີ້.